ເດືອນໜຶ່ງຕຳຫຼວດຕຸຍຮອດສອງຄົນເນາະ ເປັນຕາຢ້ານຂະໜາດເນາະ ສັງຄົມຊຸມື້ນີ້. ທີ່ມາອັດຄລິບນີ້ກໍຍ້ອນວ່າຢາກໃຫ້ທຸກຄົນດູແລຕົວເອງເນາະ ກຸ້ມຕົວເອງ ບໍ່ວ່າຈະເປັນຊີວິດ ແລະ ຊັບສິນ ທຸກສິ່ງທຸກຢ່າງເຮົາຕ້ອງກຸ້ມຕົວເອງ ຢ່າໄປອາໄສເຈົ້າໜ້າທີ່ ຫຼືວ່າບຸກຄົນອື່ນເນາະ ຂະໜາດເພິ່ນ ເພິ່ນກໍຍັງເອົາໂຕເພິ່ນບໍ່ລອດເນາະ. ບໍ່ວ່າຈະດ້ວຍຂໍ້ຂັດແຍ່ງຫຍັງກໍຕາມແຕ່ ເວລາມັນເປັນມາແລ້ວ ເວລາມັນເສຍມາແລ້ວ ມັນບໍ່ມີໃຜເບິ່ງແຍງເຮົາດອກພີ່ນ້ອງ. ຄືລົດເຮົາເສຍຊີ້ ໄປຂຶ້ນຫ້ອງການບ້ານ ກໍຖືກຫ້ອງການບ້ານເຮັດບົດບັນທຶກເກັບເງິນກ່ອນແຫຼະ ກ່ອນອື່ນໝົດ. ໄປຫ້ອງການ ປກສ ຄືກັນ ໄປກະໄປຖືກດ່າລະນະ ບໍ່ມີດອກເປີເຊັນວ່າຊິໄດ້ຄືນ. ເພາະສະນັ້ນທຸກໆຄັ້ງທີ່ຂ້ອຍເສຍຫຍັງນຳໂຈນນີ້ນະ ສ່ວນຫຼາຍຄັນຖ້າບໍ່ຮ້າຍແຮງ ຂ້ອຍຈະບໍ່ຄ່ອຍແຈ້ງດອກຕຳຫຼວດ. ມີແຕ່ວ່າເຮົາເສີມລະບົບຄວາມປອດໄພ ແລ້ວກະຮັກສາຕົວເອງ ໄປກະໄປໃຫ້ເພິ່ນດ່າຊ້ຳເນາະ. ຄືທຸກມື້ນີ້ເດ້ ເຮົາຢູ່ຫ້ອງແຖວຄືກັນເດ້ ຂ້ອຍກະຢູ່ຫ້ອງແຖວ ແຕ່ມັນມີລະບົບກ້ອງວົງຈອນປິດນີ້ ຂ້ອຍເປີດຮຸ່ງຄືນເລີຍເດ້. ເປີດຮຸ່ງຄືນທຸກຄືນເລີຍເນາະ. ຍິນສຽງແກັກໜ້ອຍໜຶ່ງ ຂ້ອຍຕ້ອງໄດ້ລຸກມາເບິ່ງກ້ອງວົງຈອນປິດ ຄັນບໍ່ຊັ້ນລະຂ້ອຍນອນບໍ່ຫຼັບ. ຍ້ອນວ່າຢ້ານ ຢ້ານຄົນຊິມາງັດຫ້ອງ ຊິມາເຮັດຫຍັງບໍ່ດີໃສ່ເຮົາຫັ້ນນະ. ບາງເທື່ອເຂົາກະເທີນໄດ້ງັດແລ້ວ ບໍ່ມີຫຍັງ ເຂົາກະທຳຮ້າຍຮ່າງກາຍເຮົາ ມີຫຍັງເຂົາກະເອົາໄປນະ.